ຄາລາວານລົດທ່ອງທ່ຽວເຂົ້າສູ່ງານບຸນປະເພນີກອງເຂົ້າຫອມສັງທອງປະຈຳປີ 2025. ອົງການປົກຄອງເມືອງສັງທອງ ສົມທົບກັບພະແນກວັດທະນະທຳ ແລະ ການທ່ອງທ່ຽວນະຄອນຫຼວງວຽງຈັນ ຈັດຂະບວນຄາລາວານລົດທ່ອງທ່ຽວ ລາວທ່ຽວລາວ ເຂົ້າສູ່ພິທີເປີດງານບຸນປະເພນີກອງເຂົ້າຫອມສັງທອງ ຕິດພັນກັບງານຕະຫຼາດນັດວາງສະແດງ ແລະ ຂາຍສິນຄ້າປະຈຳປີ 2025 ຂອງເມືອງສັງທອງ ໃນວັນທີ 16 ມັງກອນ 2026 ຢູ່ບ້ານເພຍລາດ, ໂດຍມີທ່ານ ພົນຈັດຕະວາ ໂສພາວັນ ທຳມະເທວາ ກຳມະການປະຈຳພັກ, ຫົວໜ້າກອງບັນຊາການທະຫານນະຄອນຫຼວງວຽງຈັນ, ທ່ານນາງ ວຽງພອນ ແກ້ວຄູນສີ ຫົວໜ້າພະແນກວັດທະນະທຳ ແລະ ການທ່ອງທ່ຽວນະຄອນຫຼວງວຽງຈັນ, ທ່ານ ຄຳສວຍ ອຸ່ນດາລາ ເລຂາພັກເມືອງສັງທອງ, ພ້ອມດ້ວຍບັນດາການນຳພັກລັດນະຄອນຫຼວງ, ຄະນະກຳມະການ, ຄະນະຮັບຜິດຊອບຈັດງານ, ແຂກຖືກເຊີນ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ໃນພິທີ ທ່ານ ສັງວອນ ພິມມະສອນ ປະທານຄະນະກຳມະການປົກຄອງເມືອງສັງທອງ ກ່າວວ່າ, ບຸນກອງເຂົ້າຫອມສັງທອງ ແລະ ງານຕະຫຼາດນັດວາງສະແດງຂາຍສິນຄ້າປະຈຳປີນີ້ໄດ້ໄຂຂຶ້ນ, ເຊິ່ງເປັນໄລຍະຊາວເລື່ອງສັງທອງ ກໍຄືປະຊາຊົນບັນດາເຜົ່າພວກເຮົາ ພວມເບີກບານມ່ວນຊື່ນ ໃນການຊົມເຊີຍຜົນສຳເລັດຂອງກອງປະຊຸມໃຫຍ່ຜູ້ແທນທົ່ວປະເທດ ຄັ້ງທີ 13 ຂອງພັກ ທີ່ຫາກໍສຳເລັດໄປມໍ່ໆນີ້, ຕິດພັນກັບການຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 8 ຂອງອົງຄະນະພັກນະຄອນຫຼວງວຽງຈັນ ແລະ ມະຕິກອງປະຊຸມໃຫຍ່ຄັ້ງທີ 6 ຂອງອົງຄະນະພັກເມືອງສັງທອງ ໃຫ້ບັນລຸຕາມສີ່ທິດທາງ, 11 ຄາດໝາຍ ແລະ ເກົ້າໜ້າທີ່ສຳຄັນທີ່ກຳນົດໄວ້. ຕິດພັນກັບການສະເຫຼີມສະຫຼອງວັນບຸນສຳຄັນຕ່າງໆຂອງຊາດ, ຂອງພັກ, ໂດຍສະເພາະວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 77 ປີ ໃຫ້ມີຂະບວນຟົດຟື້ນ. ເພື່ອສືບສານຕຳນານຮີດຄອງປະເພນີ, ອະນຸລັກຮັກສາວັດທະນະທຳອັນດີງາມ, ເປັນການສຶກສາອົບຮົມ, ປູກຈິດສຳນຶກໃຫ້ຖັນແຖວຊາວໜຸ່ມ, ເຍົາວະຊົນ, ອະນຸຊົນ ໃຫ້ມີຄວາມສາມັກຄີ, ມີນ້ຳໃຈຮັກເຊື້ອແພງຊາດ, ຮັກບ້ານເກີດເມືອງນອນ, ຮັບຮູ້ ແລະ ເຂົ້າໃຈກ່ຽວກັບແຜນດຳລົງຊີວິດຂອງປະຊາຊົນບັນດາເຜົ່າໃນເມື່ອກ່ອນ, ໂດຍມີການສົມທຽບກັບປັດຈຸບັນຢ່າງສ້າງສັນ. ຈາກບົດຮຽນ ແລະ ປະສົບການປີຜ່ານມາ, ໃນປີນີ້ແຕ່ລະອະນຸກຳມະການຈັດງານ ແລະ ຄວາມສາມັກຄີຂອງປະຊາຊົນບັນດາເຜົ່າຊາວເລື່ອງສັງທອງ ໄດ້ສ້າງກອງເຂົ້າຂຶ້ນຫ້າກອງ ຄື ກອງເຂົ້າໃຫຍ່ໜຶ່ງກອງ, ກວ້າງ 5 ແມັດ, ສູງ 4 ແມັດ. ໃນນັ້ນຍັງມີວັດຖຸອຸປະກອນການຜະລິດຕ່າງໆ, ຊຶ່ງເປັນເຄື່ອງມືທຳການຜະລິດ, ເປັນຫົວຄິດປະດິດສ້າງຂອງປະຊາຊົນລາວບັນດາເຜົ່າໃນໄລຍະຜ່ານມາ. ນອກນີ້ໃນບຸນດັ່ງກ່າວຍັງກຳນົດໃຫ້ມີຫຼາຍກິດຈະກຳໃຫ້ທ່ຽວຊົມ, ເປັນຕົ້ນການວາງສະແດງຊື້ຂາຍສິນຄ້າຜະລິດຕະພັນທີ່ເຮັດຈາກຊາວບ້ານ. ພິເສດໃນງານໄດ້ມີການຄັດເລືອກນາງສາວເຂົ້າຫອມສັງທອງ, ການແຂ່ງຂັນກິລາສາມປະເພດ, ຊົມການສະແດງສິລະປະວັນນະຄະດີ ແລະ ແຂ່ງຂັນອາຫານພື້ນບ້ານ, ຊຶ່ງເປັນການສ້າງສີສັນ, ເຮັດໃຫ້ງານສຳຄັນຄັ້ງນີ້ມີຄວາມຟົດຟື້ນມ່ວນຊື່ນ, ແນໃສ່ເພື່ອຊຸກຍູ້ສົ່ງເສີມ ແລະ ດຶງດູດເອົານັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ ໃຫ້ເຂົ້າມາທ່ອງທ່ຽວເມືອງສັງທອງໃຫ້ນັບມື້ເພີ່ມຂຶ້ນ, ສ້າງເສດຖະກິດໃຫ້ຊຸມຊົນມີຄວາມເຂັ້ມແຂງຂຶ້ນເລື້ອຍໆ. ບັນດາທ່ານທີ່ນັບຖືເຈົ້າ, ຂ້າພະເຈົ້າຮູ້ສຶກເປັນກຽດ ແລະ ພາກພູມໃຈເປັນຢ່າງຍິ່ງເນາະ ທີ່ໄດ້ເຂົ້າຮ່ວມບຸນກອງເຂົ້າຫອມເມືອງສັງທອງ, ເຊິ່ງປີນີ້ກໍຈັດເປັນຄັ້ງທີ 8 ເນາະ. ສຳລັບຄວາມໝາຍຄວາມສຳຄັນຂອງການຈັດບຸນກອງເຂົ້າຫອມສັງທອງໃນຄັ້ງນີ້ ແມ່ນເພື່ອສະແດງເຖິງການອະນຸລັກປົກປັກຮັກສາວັດທະນະທຳຮີດຄອງປະເພນີຂອງຊາວລາວ ກໍຄືຊາວນະຄອນຫຼວງ, ຊາວເມືອງສັງທອງຂອງພວກເຮົາ, ໂດຍສະເພາະແມ່ນສະແດງໃຫ້ເຫັນເຖິງການອະນຸລັກວັດທະນະທຳອັນດີງາມ, ການຮູ້ບຸນຄຸນເນາະ ເຖິງບັນພະບຸລຸດທີ່ນຳພາພວກເຮົາທຳມາຫາກິນ, ໂດຍສະເພາະແມ່ນການສະແດງເຖິງການຮູ້ບຸນຄຸນຄຸນເຂົ້າເນາະ. ເຊິ່ງພາຍຫຼັງການເກັບກ່ຽວເປັນທີ່ຮຽບຮ້ອຍແລ້ວ, ພວກເຮົາກໍຈະນຳເອົາເຂົ້າຫັ້ນກັບຄືນມາເຂົ້າເລົ້າເຂົ້າເຍຍ, ເອີ້ນວ່າເປັນບຸນປະເພນີປະຕິບັດອັນໜຶ່ງ ເພື່ອສະແດງເຖິງການເຄົາລົບນັບຖື ແລະ ການຮູ້ບຸນຄຸນກ່ຽວກັບບຸນຄຸນເຂົ້າ. ແລະ ສຳລັບກິດຈະກຳທີ່ຈັດຢູ່ໃນໄລຍະນີ້ ແມ່ນພວກເຮົາຈັດຢູ່ໃນລະຫວ່າງວັນທີ 16 ຫາວັນທີ 18 ເນາະ, ໝາຍຄວາມວ່າມື້ນີ້ເປັນພິທີເປີດງານເນາະ ແລະ ກໍມີຫຼາຍໆກິດຈະກຳ ແລະ ມື້ອື່ນກໍຈະມີອີກຫຼາຍກິດຈະກຳ ເປັນຕົ້ນແມ່ນກິດຈະກຳປະກວດນາງສາວເຂົ້າຫອມສັງທອງເນາະ ແລະ ກໍຈະມີຄາລາວານລົດຖີບມາຈາກຕົວເມືອງນະຄອນຫຼວງວຽງຈັນ ເພື່ອເຂົ້າສູ່ເມືອງສັງທອງ ດິນແດນວີລະຊົນ ແລະ ຕອນຄ່ຳກໍຈະມີການຄົບງັນຕາມຮີດຄອງປະເພນີເນາະ ແລະ ມື້ວັນອາທິດວັນທີ 18 ແມ່ນພິທີໃສ່ບາດ ເຊິ່ງສະແດງເຖິງວັດທະນະທຳປະເພນີອັນດີງາມຂອງຊາວນະຄອນຫຼວງ ກໍຄືຊາວເມືອງສັງທອງຂອງພວກເຮົາ. ໃນໂອກາດເປັນບຸນປະເພນີ ແລະ ບຸນກອງເຂົ້າຫອມສັງທອງນີ້, ຂ້າພະເຈົ້າຂໍເຊີນຊວນບັນດາທ່ານການນຳພາກລັດ, ນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ ມາທ່ຽວຊົມບຸນກອງເຂົ້າຫອມຢູ່ເມືອງສັງທອງເນາະ ເຊິ່ງພວກເຮົາຈະຈັດຢ່າງຄຶກຄື້ນຍິ່ງໃຫຍ່ ເຊິ່ງຈະຈັດເຕັມທັງໝົດແມ່ນ 3 ວັນເຈົ້າ. ແລະ ນອກຈາກຜະລິດຕະພັນທາງຊີບ